ໃນມື້ວານນີ້ ໄດ້ມີເຫດການທີ່ບໍ່ຄາດຄິດເກີດຂຶ້ນຢູ່ໃນຕົວເມືອງນະຄອນຫຼວງວຽງຈັນ, ເຊິ່ງໄດ້ມີລົດໃຫຍ່ຄັນໜຶ່ງໄປຕຳເອົາແມ່ປ້າສອງຄົນທີ່ພວມຍ່າງຢູ່ແຄມທາງ, ໃນນັ້ນມີໜຶ່ງຄົນເສຍຊີວິດຄາທີ່. ໃນວັນທີ 20 ເມສາ 2025 ເວລາ 7 ໂມງເຊົ້າ ໄດ້ມີເຫດການທີ່ບໍ່ຄາດຄິດເກີດຂຶ້ນ, ເຊິ່ງໄດ້ມີລົດກະບະຄັນໜຶ່ງໄປຕຳເອົາແມ່ປ້າສອງຄົນທີ່ພວມຍ່າງຢູ່ແຄມທາງ ບໍລິເວນທາງໂຄ້ງບ້ານວັດນາກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໃນນັ້ນມີໜຶ່ງຄົນຕິດຢູ່ກ້ອງພື້ນລົດ, ທາງໜ່ວຍກູ້ໄພໄດ້ຊ່ວຍເຫຼືອນຳຕົວອອກມາ. ເຫດການຄັ້ງນີ້ມີຜູ້ເສຍຊີວິດໜຶ່ງຄົນ, ເພດຍິງ, ອາຍຸ 75 ປີ, ປະຊາຊົນບ້ານວັດນາກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ໂດຍຖືກກະທົບເອິກຢ່າງຮຸນແຮງ, ເສຍຊີວິດຄາທີ່. ຜູ້ທີສອງແມ່ນບາດເຈັບ, ເຊິ່ງເປັນເພດຍິງ, ອາຍຸ 65 ປີ, ປະຊາຊົນບ້ານວັດນາກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ອາການເບື້ອງຕົ້ນແມ່ນແຂນຂວາຫັກ ແລະ ມີບາດແຜຖະຫຼອກຕາມສະໂພກ ແລະ ຂາ. ດັ່ງນັ້ນ, ທາງໜ່ວຍກູ້ໄພຊ່ວຍເຫຼືອ ແລະ ບັນເທົາທຸກນະຄອນຫຼວງວຽງຈັນ ຈຶ່ງທຳການປະຖົມພະຍາບານຂັ້ນຕົ້ນ ແລ້ວໄດ້ນຳສົ່ງຄົນເຈັບໄປໂຮງໝໍມິດຕະພາບ 150 ຕຽງຢ່າງຮີບດ່ວນ. ສ່ວນສົບຜູ້ເສຍຊີວິດ, ທາງທີມງານໄດ້ນຳສົ່ງກັບເຮືອນເພື່ອໃຫ້ທາງຄອບຄົວຜູ້ກ່ຽວເຮັດພິທີທາງສາສະໜາ. ທາງທີມຂ່າວຂອງພວກເຮົາຕ້ອງຂໍສະແດງຄວາມເສຍໃຈນຳຄອບຄົວຜູ້ເສຍຊີວິດດ້ວຍ ທີ່ໄດ້ສູນເສຍບຸກຄົນອັນເປັນທີ່ຮັກໄປ. ຖ້າທ່ານພົບເຫັນອຸບັດຕິເຫດ, ເຈັບປ່ວຍ ແລະ ເສຍຊີວິດສຸກເສີນ, ສາມາດໂທຫາກູ້ໄພຕະຫຼອດ 24 ຊົ່ວໂມງ 020 5400 0089.